ໃຈຕັ້ງໃຈ ແລະ ຕື່ນໃຈພະຍາຍາມ ແຕ່ຮອບນີ້ຂ້ອຍກະບໍ່ລໍຊ້າໄປຫາບ່ອນໄປປີ້ງສຸກ. ອັນນີ້ຂ້ອຍກະໂຊເສັ້ນໃຫ້ເຂົ້າເປັນທີ່ຮຽບຮ້ອຍ ມີແຕ່ລໍຖ້າເຂົ້າປີ້ງອອກມາເນາະ. ແລະນີ້ຄືຮູບທີ່ໄດ້ມາທັງໝົດຫົກອັນເນາະ. ແລະຂ້ອຍກະໄປຮ້ານຂາຍເສື້ອຕໍ່ ໄປຊື້ເສື້ອຜ້າ. ແລະນີ້ກະປີ້ງແບບນ້ອຍ ລາງໃຫ້ຂ້ອຍປ່ຽນຂໍ້ຄວາມຂ່າວສານ ແລ້ວໄປໜ້ອຍໜຶ່ງ. ຫ້ອງນັ້ນກະບໍ່ມີເລີຍ ມີແຕ່ນ້ຳຫອມ ນ້ຳຫອມວິບເດີນ ກະເສື້ອຜ້າ ໂຄງໄຟແບບນັ້ນ ກະຂະໜົມສອງສາມກ່ອງ. ແລະອັນນີ້ຂ້ອຍຮອດບ່ອນປະແລ້ວ.